ມາສ່ອງເວທີການປະກວດ Miss World ລາວ 2019 ເປັນອີກໜຶ່ງເວທີທີ່ມີສາວລາວເຂົ້າຮ່ວມເກັບຕົວ ຮ່ວມພິຊິດມົງກັບສາວງາມຈາກທົ່ວໂລກ ທີ່ນະຄອນລອນດອນ ປະເທດອັງກິດ. ຕົວແທນຈາກປະເທດລາວທີ່ເຂົ້າຮ່ວມໃນຄັ້ງນີ້ກໍແມ່ນສາວເມ ເນລະມິດ ໄຊປັນຍາ ຕົວແທນ Miss World ລາວ 2019 ທີ່ຮ່ວມເດີນທາງແລກປ່ຽນວັດທະນະທຳຕັ້ງແຕ່ວັນທີ 19 ພະຈິກທີ່ຜ່ານມາ. ເປັນອີກໜຶ່ງເວທີທີ່ແຟນໆນາງງາມບໍ່ຄ່ອຍເອີ່ຍເຖິງປານໃດສຳລັບປີນີ້ ຍ້ອນມີຫຼາຍເວທີທີ່ປະກວດເກືອບພ້ອມໆກັນ, ແຟນໆນາງງາມເລີຍເອີ່ຍບໍ່ທົ່ວເຖິງ ແລະ ສາວເມ ເນລະມິດໃນເວທີ Miss World 2019 ທີ່ພວກເຮົາໄປສ່ອງມາ ຂໍບອກ ສວຍງາມ ສະຫງ່າ ໂດດເດັ່ນ ພ້ອມກັບແຟຊັນຕ່າງໆທີ່ນາງສວມໃສ່ ແລະ ຍັງມາພ້ອມຊຸດຜ້າໄໝທີ່ບົ່ງບອກຄວາມເປັນລາວໄດ້ເປັນຢ່າງດີ ໃນການເຜີຍແຜ່ວັດທະນະທຳຂອງນາງໃນຄັ້ງນີ້ ແລະ ທີ່ສ້າງສຽງຮືຮາໃຫ້ເຫຼົ່າແຟນຄລັບທີ່ຕິດຕາມນາງໄດ້ເຮກັນສະໜັ່ນກັບສະກິວການຕອບຄຳຖາມຂອງນາງທີ່ເປະເວີກັບສຳນຽງພາສາອັງກິດທີ່ບໍ່ເຮັດໃຫ້ແຟນໆຕ້ອງຜິດຫວັງເລີຍ. ສຳລັບມື້ນີ້ ທາງທີມງານພວກເຮົາຂໍລວບລວມພາບການເກັບຕົວຂອງນາງມາຝາກກັນ ແລະ ສິ່ງສຳຄັນຢ່າລືມສົ່ງກຳລັງໃຈເຊຍສາວເມ ເນລະມິດໄດ້ໃນເວທີ Miss World 2019 ທີ່ຈະມີການປະກວດໃນວັນທີ 14 ທັນວານີ້ ໃຫ້ຄວ້າມົງກຸດ Miss World ປະຈຳປີ 2019 ມາຝາກແຟນໆເດີ ສາວເມ ເນລະມິດ.